ສະບາຍດີໝູ່ເພື່ອນໝູ່ທຸກຄົນ. ມື້ນີ້ຈະມາແບ່ງປັນຄວາມຮູ້ ແລະ ປະສົບການທີ່ເຄີຍມີ ແລ້ວກໍໄດ້ຮຽນຮູ້ມາກ່ຽວກັບການຮຽນພາສາອັງກິດເນາະ. ຜູ້ທີ່ສົນໃຈຢາກຮຽນພາສາອັງກິດ ທີ່ຢາກໃຫ້ເຂົ້າໃຈລະອຽດ ແລ້ວກໍຕີຄວາມໝາຍພາສາອັງກິດໃຫ້ຖືກຕ້ອງນັ້ນ ຕ້ອງແມ່ນຮຽນ 12 ເທັນໃຫ້ລະອຽດ ແລ້ວກໍຮູ້ນຳໃຊ້ຈຳແນກໃຫ້ມັນໄດ້. ເຮົາມາເຂົ້າບົດຮຽນກັນ. ຮຽນພາສາອັງກິດໃຫ້ເຂົ້າໃຈ, ແປໃຫ້ໄດ້ຊັດເຈນແນ່ນອນ, ຕີຄວາມໝາຍໄດ້ຢ່າງຊັດເຈນຖືກຕ້ອງ ທີ່ເຈົ້າຂອງພາສາອັງກິດໄດ້ເວົ້າມານັ້ນ, ຮຽນພາສາອັງກິດ 12 ເທັນ. ໂອເຄ ອັນນີ້ຈະເປັນການຍົກຄວາມສັບສົນຂອງເທັນ ບາງເທັນທີ່ວ່າມີຄວາມຄ້າຍຄືກັນ ແລ້ວກໍສັບສົນ ໃຫ້ຮູ້ນຳກັນວ່າມັນສັບສົນສ່ຳໃດ ແລ້ວກໍເປັນຫຍັງເຮົາຈຶ່ງຕ້ອງມາຮຽນ 12 ເທັນ. ແລ້ວກໍບາງຄົນອາດຈະຖາມວ່າ ອ້າວ 12 ເທັນມັນກໍບໍ່ໄດ້ຈຳເປັນ ເວລາເຮົາໄປລົມກັບເຈົ້າຂອງພາສາ ຄືບໍ່ເຫັນເຂົາເວົ້າມາ ຫຼືວ່າບໍ່ໄດ້ເຫັນເຂົານຳໃຊ້ 12 ເທັນນີ້ ເວົ້າຕາມ 12 ເທັນນີ້. ມັນກໍແມ່ນຢູ່ ແຕ່ທີ່ຈິງກໍໄດ້ນຳໃຊ້ຢູ່ແລ້ວເນາະ. ເຂົາເວົ້າໄປຫັ້ນກໍສ່ວນຫຼາຍກໍໄປຕາມເທັນນີ້ແຫຼະ. ຖ້າຫາກເຮົາບໍ່ໄດ້ເທັນນີ້ ບໍ່ຮູ້ຈຳແນກວ່າເທັນນີ້ແມ່ນ ເຂົາເວົ້າມາຫັ້ນແມ່ນນອນຢູ່ເທັນໃດ ແລ້ວກໍເທັນໃດນັ້ນໃຊ້ຢູ່ໃນເວລາໃດ ອະດີດ ຫຼື ອະນາຄົດ ເຮົາຈຳບໍ່ໄດ້ ເຮົາຈຳແນກບໍ່ໄດ້. ເວລາເຂົາເວົ້າມາກໍຈະຕີຄວາມໝາຍບໍ່ໄດ້ຢ່າງແນ່ນອນວ່າມັນເວົ້າເຖິງອະດີດ ຫຼື ປັດຈຸບັນ. ສະນັ້ນເຮົາຕ້ອງມາຮຽນ 12 ເທັນໃຫ້ລະອຽດ. ອັນນີ້ຈະເປັນການຍົກຄວາມສັບສົນຂອງເທັນ ຄືຈະເປັນການປຽບທຽບ ຈະເປັນການປຽບທຽບເທັນບາງເທັນທີ່ວ່າຄ້າຍຄືກັນເນາະ. ຕົວຢ່າງວ່າ present perfect ກັບ past perfect ສອງຕົວນີ້ຈະມີຄວາມຄ້າຍຄືກັນ. ຢ່າງເຊັ່ນວ່າ perfect ນີ້ເປັນອະດີດສົມບູນ ຫຼືວ່າແປວ່າສົມບູນ ມັນມີຄວາມໝາຍວ່າມັນເປັນອະດີດໄປແລ້ວ. ສ່ວນ past perfect ນີ້ກໍມີ perfect ຄືກັນ ກໍເປັນສົມບູນໄປ ເປັນອະດີດໄປຄືກັນ. ແຕ່ອັນນີ້ເປັນອະດີດຢູ່ແລ້ວ ຕົວ past perfect ນີ້ນະ ອະດີດຢ່າງສົມບູນ, ແຕ່ວ່າອັນນີ້ຍັງເປັນອະດີດເຄິ່ງໜຶ່ງ ແລ້ວກໍປັດຈຸບັນເຄິ່ງໜຶ່ງນະ. ລາວມີຄວາມສັບສົນຢູ່. ໂຄງສ້າງມັນຕ່າງກັນ, ໂຄງສ້າງຂອງພາສາອັງກິດຕ່າງກັນ ເປັນແບບນີ້. ແຕ່ວ່າເວລາທີ່ວ່າເຮົາມາແປເປັນລາວນີ້ ຂ້ອຍໄດ້ຮຽນພາສາຈີນ ຄືນີ້ເນາະ I have studied Chinese ອັນນີ້ກໍແປວ່າຂ້ອຍໄດ້ຮຽນພາສາຈີນ ຄືເວລາເປັນ past ຄື I had studied Chinese ຂ້ອຍໄດ້ຮຽນພາສາຈີນຄືກັນນະ. ແປເປັນລາວແລ້ວຈະເປັນແບບນີ້ ລາວຈະງົງ. ສະນັ້ນລາຍລະອຽດແມ່ນເຮົາຈະຮຽນຕໍ່ໄປເພື່ອບໍ່ໃຫ້ງົງ ແລ້ວກໍໃຫ້ເຂົ້າໃຈລະອຽດ ເພື່ອບໍ່ໃຫ້ສັບສົນກ່ຽວກັບພວກທີ່ວ່າຂ້ອຍຍົກມານີ້ເນາະ. ອັນນີ້ແບບຍັງບໍ່ໄດ້ສອນລະອຽດ ແລ້ວກໍໄດ້ສອນພຽງວ່າຄວາມສັບສົນຂອງມັນເປັນແນວໃດ. ອັນນີ້ການປຽບທຽບ present perfect ກັບ past simple. Present perfect ຄືໄດ້ຍົກມາແລ້ວ ຕົວນີ້ເນາະ ແລ້ວກໍ past simple. Past simple ນີ້ກໍເປັນອະດີດ ຄ້າຍຄືກັບ past perfect ເປັນອະດີດຄືກັນ. ນີ້ກໍມີສ່ວນທີ່ເປັນອະດີດຄື perfect ນີ້ ແຕ່ວ່າກໍມີປັດຈຸບັນຢູ່ນຳ. ເວລາຄືຕົວຢ່າງເນາະ I have gone to Korea. I went to Korea. ຂ້ອຍໄດ້ໄປປະເທດເກົາຫຼີ. ອັນນີ້ກໍຂ້ອຍໄດ້ໄປປະເທດເກົາຫຼີນະ ມີຄວາມຄືກັນທີ່ສຸດເວລາແປເປັນລາວ. ນີ້ຄືເປັນການປຽບທຽບ past simple ແລະ past perfect. ນີ້ກໍເປັນອະດີດ ທັງສອງນີ້ລ້ວນແຕ່ເປັນອະດີດໄປໝົດ ຄື past simple ນີ້ເປັນອະດີດຄືກັນ ນີ້ກໍ past perfect ນີ້ກໍແຮ່ງເປັນອະດີດລະ. ແຕ່ວ່າເວລາແປເປັນລາວກໍຄືມີຄວາມຄືກັນທີ່ສຸດ. ແຕ່ຢູ່ໃນພາສາອັງກິດນັ້ນ ທັງສາມທີ່ວ່າໄດ້ຍົກມານີ້ມັນຕ່າງກັນ ໃນພາສາອັງກິດມັນຕ່າງກັນ ແຕ່ວ່າເຮົາຈື່ບໍ່ໄດ້ ຖ້າເຮົາຈຳແນກບໍ່ໄດ້ ເວລາເຂົາເວົ້າມາກໍບໍ່ຮູ້ວ່າມັນເປັນອະດີດທີ່ວ່າສົມບູນໄປແລ້ວ ຫຼືວ່າຍັງເປັນອະດີດທີ່ວ່ານອນຢູ່ປັດຈຸບັນຢູ່. ອັນນີ້ກໍເຮົາຈຳແນກບໍ່ໄດ້ ເຮົາກໍຈະແປບໍ່ໄດ້ຄວາມໝາຍຢ່າງຊັດເຈນນະ. ສະນັ້ນຕ້ອງໄດ້ຮຽນ. ເຮົາມາເຂົ້າກັນເລີຍ. ພາສາອັງກິດກໍຄືກັບພາສາລາວເນາະ ຈະປະກອບມີສາມກາລະໃຫຍ່ໆ ຄື present ແລ້ວກໍ past ແລ້ວກໍ future. ເຊິ່ງໃນສາມກາລະນີ້ ຢູ່ໃນກາລະໜຶ່ງຫັ້ນກໍຈະປະກອບມີສີ່ກາລະຍ່ອຍຂອງມັນ ຄື simple ແລ້ວກໍ continuous ແລ້ວກໍ perfect ແລ້ວກໍ perfect continuous ກໍຈະປະກອບມີສີ່ກາລະຍ່ອຍຂອງມັນ ໃນສາມກາລະຍ່ອຍຂອງແຕ່ລະກາລະ. ທຳອິດນີ້ເຮົາຈະມາເຂົ້າ present perfect ສ່ວນ present simple ກໍຈະໄດ້ນຳໃຊ້ຢູ່ທຸກມື້ ແລ້ວກໍເປັນພື້ນຖານຂອງພາສາອັງກິດຢູ່ແລ້ວ ແຕ່ລະຄົນກໍຈະເຂົ້າໃຈໄດ້ງ່າຍເນາະ ຈະບໍ່ໄດ້ເນັ້ນໜັກປານໃດ. ຄືຕົວຢ່າງ I go ນີ້ ອາດຈະຍົກຕົວຢ່າງໃຫ້ມັນຊັດເຈນເນາະ ຄື I go to Thailand ເອົາ I go to Thailand ຂ້ອຍໄປປະເທດໄທ. ນີ້ປະໂຫຍກປະຕິເສດ I don't go to Thailand. I don't go to Thailand. ແຕ່ລະ tense ນີ້ຂ້ອຍຈະໄດ້ຍົກເປັນປະໂຫຍກບອກເລົ່າ ແລ້ວກໍປະໂຫຍກປະຕິເສດ ແລ້ວກໍປະໂຫຍກຄຳຖາມ ແລ້ວກໍປະໂຫຍກໃດທີ່ວ່າສາມາດເປັນໄປໄດ້ເປັນປະໂຫຍກຄຳຖາມແບບ question tag ເນາະ ກໍຈະຍົກໄປພ້ອມ ຈະເປັນລາຍລະອຽດຂອງແຕ່ລະ. ນີ້ຄືປະໂຫຍກຄຳຖາມ Do I go ບໍ່ແມ່ນ you ເນາະ Do I go to Thailand? Do I go to Thailand? ຂ້ອຍໄປປະເທດໄທບໍ່ນະ? ເຮົາມາເບິ່ງຄຳຖາມ question tag ຄື I go to Thailand, don't I? ອັນນີ້ question tag ນີ້ຈະເປັນແບບວ່າເວລາທີ່ເຮົາບໍ່ໝັ້ນໃຈສິ່ງໃດສິ່ງໜຶ່ງ ຫຼືວ່າບໍ່ໝັ້ນໃຈວ່າຫຍັງ ເຮົາຢາກຖາມຄືນເນາະ ຈະໄດ້ໃຊ້ question tag ຄື ສົມມຸດຕົວຢ່າງຂອງຄຳ ຂອງປະໂຫຍກຕົວນີ້ເນາະ ຄືຈະເປັນແບບວ່າ ສົມມຸດວ່າເຂົາຈັດຄົນໄປຕ່າງປະເທດຊີ້ເນາະ ເຂົາຈັດຄົນໄປຕ່າງປະເທດ ປະເທດໄທ ປະເທດເກົາຫຼີ ປະເທດນີ້ ປະເທດນັ້ນ ແລ້ວເຮົາບໍ່ຮູ້ວ່າເຮົາຈະໄປປະເທດໃດ ເຮົາຢາກຖາມເຂົາຄືນວ່າເຮົາໄປປະເທດໃດ ເຮົາກໍ ຂ້ອຍໄປປະເທດໄທບໍ່ ຊີ້ນະ I go to Thailand, don't I? ກໍວ່າ ຂ້ອຍໄປປະເທດໄທບໍ່ ແມ່ນບໍ່ ຊີ້ນະ ປະມານນີ້ question tag ເນາະ ເປັນການນຳໃຊ້ຂອງມັນ. She goes to Korea ຄືກັນເນາະ goes to Korea. Does she? Doesn't she ເນາະ Doesn't she? Doesn't she? ນີ້ປະໂຫຍກຄຳຖາມແບບ question tag ຫຼືວ່າ Don't you Don't you love her? Don't you love her? Don't you love her? ອັນນີ້ກໍເປັນປະໂຫຍກແບບ question tag ຄືກັນ. ຕໍ່ໄປເປັນປະໂຫຍກແບບ W question. What do you do? ເຈົ້າເຮັດຫຍັງ ຊີ້ນະ ເຈົ້າເຮັດຫຍັງ? ຫຼືວ່າ Where do you go? Where do you go? ເຈົ້າໄປໃສ? Where do you go? ກໍຈະປະມານນີ້ເນາະ ການສ້າງປະໂຫຍກຂອງ ຕໍ່ໄປຈະເປັນ present continuous. Present continuous ເປັນກາລະທີ່ໃຊ້ຢູ່ໃນເຫດການທີ່ວ່າກຳລັງເຮັດ ກຳລັງທຳໃນປັດຈຸບັນນີ້. ເປັນການເວົ້າຢູ່ໃນຕອນທີ່ເຮົາກຳລັງເຮັດຢູ່ນະ. ຍົກຕົວຢ່າງໃຫ້ເຫັນ ແລ້ວກໍຈະຍົກປະໂຫຍກແຕ່ລະປະໂຫຍກເປັນປະຕິເສດຄຳຖາມ ແລ້ວກໍ question tag ໃຫ້ເນາະ ຄື I am going to ໃສ່ແບບ I am writing a letter. I am writing a letter now. ນະ ຄືປະມານນີ້ ຂ້ອຍກຳລັງຂຽນຈົດໝາຍຢູ່ນີ້. ອັນທີສອງຄືປະໂຫຍກປະຕິເສດ I'm not cooking. ຂ້ອຍບໍ່ໄດ້ກຳລັງຄົວກິນນະ. ປະໂຫຍກຄຳຖາມ ຈະໃຊ້ເປັນ you ເນາະ Are you Are you listening? Are you listening music? ເຈົ້າກຳລັງຟັງເພງບໍ່? ຄຳຖາມນະ ຈະເປັນແບບນີ້. ປະມານນີ້. ສຳລັບຄລິບນີ້ເຮົາເອົາສ່ຳນີ້ກ່ອນເນາະ. ຄລິບໜ້າເຮົາຈະມາສືບຕໍ່ present perfect ເຮົາກໍຈະໄດ້ເນັ້ນໜັກອັນ tense ຕົວນີ້ ເພາະວ່າ tense ຕົວນີ້ຈະມີຄວາມຄ້າຍຄືກັນກັບ past ເນາະ ຄືອັນ past simple ແລ້ວກໍ past perfect ສາມ tense ນີ້ຈະມີຄວາມຄ້າຍຄືກັນ ເພາະວ່າມີອະດີດທີ່ວ່ານອນຢູ່ໃນອະດີດ ມີສ່ວນທີ່ນອນຢູ່ໃນອະດີດ. ຈະໄດ້ເນັ້ນໜັກ tense ນີ້ເນາະ ເຮົາຈະໄດ້ສອນລາຍລະອຽດຕໍ່ໄປ. ສະນັ້ນ ຂໍໃຫ້ທຸກຄົນເນາະ ຊ່ວຍກົດໄລ ແລ້ວກໍກົດຕິດຕາມໃຫ້ຂ້າພະເຈົ້າ ເພື່ອເປັນກຳລັງໃຈສອນຄລິບວິດີໂອຕໍ່ໄປ ແລ້ວກໍຈະພະຍາຍາມໄປຊອກຫາຂໍ້ມູນທີ່ເປັນພາສາລາວເນາະ ມາສອນເປັນພາສາລາວໃຫ້ ເພາະວ່າເຫັນວ່າຂໍ້ມູນຫຼາຍຢ່າງຂອງລາວເຮົານີ້ກໍຍັງບໍ່ທັນມີຢູ່ໃນອິນເຕີເນັດ. ສະນັ້ນ ໃນປັດຈຸບັນນີ້ກໍເປັນຍຸກຂໍ້ມູນຂ່າວສານ ຈະໄດ້ນຳໃຊ້ຂໍ້ມູນຕ່າງໆມາປະຍຸກໃນຊີວິດຂອງເຮົານີ້ຫຼາຍໆຢ່າງ ມັນເປັນສິ່ງຈຳເປັນ. ສະນັ້ນ ຖ້າຫາກເຮົາບໍ່ສ້າງກໍຈະບໍ່ມີ ຈະມີຄວາມຫຍຸ້ງຍາກໃນການໄປຊອກຫາຂໍ້ມູນມາເນາະ. ໃນການໄປຊອກຫາຂໍ້ມູນທີ່ເປັນຂອງຝຣັ່ງບໍ່ ຂອງໄທນີ້ ບາງທີກໍຈະບໍ່ຄື ມານຳໃຊ້ຂອງລາວກໍຈະບໍ່ຕົງກັນ ຈະເປັນການຫຍຸ້ງຍາກ. ສະນັ້ນ ຄລິບນີ້ຂໍຈົບສ່ຳນີ້ກ່ອນ. ຂໍຂອບໃຈ.